ກອງປະຊຸມຝຶກອົບຮົມການບໍລິການທີ່ດີ, ເຕັກນິກການຂັບຂີ່ປອດໄພ ແລະ ສົ່ງເສີມທັກສະການຂາຍໃຫ້ແກ່ຜູ້ປະກອບການລົດຂົນສົ່ງນັກທ່ອງທ່ຽວ ໄດ້ຈັດຂຶ້ນໃນວັນທີ 8 ກໍລະກົດ 2019 ນີ້ ໂດຍການເປັນປະທານຮ່ວມຂອງທ່ານນາງ ມາລາ ຈັນທະລາມ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ, ທ່ານ ໄຊສົມບັດ ບຸນນະຜົນ ຮອງຫົວໜ້າກົມຄຸ້ມຄອງການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ເຂົ້າຮ່ວມມີພະນັກງານການນຳ, ພະນັກງານວິຊາການຈາກພະແນກການທີ່ກ່ຽວຂ້ອງອ້ອມຂ້າງແຂວງ, ຜູ້ບໍລິການທຸລະກິດການທ່ອງທ່ຽວເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມຄັ້ງນີ້ແມ່ນເປັນການສ້າງທັດສະນະການຂັບຂີ່ໃຫ້ແກ່ຜູ້ປະກອບການດ້ານການທ່ອງທ່ຽວ ໄດ້ມີບົດຮຽນທີ່ເປັນອັນໃໝ່ດີຂຶ້ນ. ທ່ານ ໄຊສົມບັດ ບຸນນະຜົນ ຮອງຫົວໜ້າກົມຄຸ້ມຄອງການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ມີຄຳເຫັນໃນກອງປະຊຸມຄັ້ງນີ້ວ່າ ການຈັດກອງປະຊຸມຄັ້ງນີ້ມີຈຸດປະສົງເພື່ອເປັນການປູກຈິດສຳນຶກໃຫ້ຜູ້ຂັບຂີ່ມີສະຕິສູງ, ຮັບປະກັນຄວາມປອດໄພ ແລະ ຮູ້ວິທີແກ້ໄຂບັນຫາສະເພາະໜ້າ ຫາກເກີດເຫດສຸກເສີນກັບພາຫະນະ ຫຼື ນັກທ່ອງທ່ຽວ, ປູກຈິດສຳນຶກດ້ານຈັນຍາບັນ, ຄວາມຊື່ສັດ ແລະ ຮັກໃນອາຊີບ ເພື່ອເປັນທີ່ປະທັບໃຈແກ່ນັກທ່ອງທ່ຽວ ແລະ ເປັນການແລກປ່ຽນບົດຮຽນ, ຂໍ້ມູນຂ່າວສານ ລະຫວ່າງນັກສຳມະນາກອນດ້ວຍກັນ ແລະ ນັກວິທະຍາກອນ ກ່ຽວກັບການເປັນເຈົ້າພາບທີ່ດີ ເພື່ອຕ້ອນຮັບປີທ່ອງທ່ຽວລາວອີກດ້ວຍ. ໃນກອງປະຊຸມຄັ້ງນີ້ແມ່ນມີວິທະຍາກອນຈາກພະແນກໂຍທາທິການ ແລະ ຂົນສົ່ງແຂວງ, ຈາກ ປກສ ແຂວງ ແລະ ຈາກພະແນກການທີ່ກ່ຽວຂ້ອງເຂົ້າຮ່ວມນຳ.